ໂອ້ຍ ໄດ້ເອົາກະໝ່ອມໄປປາກສິນປາ ກິນຂອງມີຫຍັງແດ່? ສົມໄພໃນອາຫານນີ້ແຫຼະ ຢູ່ກາງ ເບິ່ງອີກ ສຳລັບເຄີຍນີ້ຢູ່ກາງນີ້ ເຄີຍຢູ່ກາງ ສົມມຸດສຳລັບຮອງຍາອີກນີ້ ບວດລະ ບວດ ຢ່າຟ້າວ ຢ່າຟ້າວ ຊົງສະໝຸນຊົງສີ ອັນມາ ດາບຈອມມັງກອນ ສຳລັບເຄີຍ ສຳລັບຍາຍ ຢູ່ກາງ ຢູ່ຊິໂອສະກີ ແຕ່ງກໍມີແມ່ ໂອ້ ປັນພັນມາແຕ່ງເດ້ ແມ່ ນີ້ໝົດອີກ ນີ້ ວິທີລົງເຮືອນເນາະ ວິທີລົງເຮືອນ ບໍ່ແມ່ນໄປເລີຍ ໄປເລີຍ ໄປ ໄປເຮືອນເລີຍ ເອົາເງິນເອົາຄຳນະ ເອົາເງິນເອົາຄຳເມືອເຮືອນເມືອຊອງເນາະ ໄປແລ້ວເດີ. ກັນເລີຍ. ທີ່ 10 ນາທີກ່ອນເນາະ ຂັງໄວ້ ແລ້ວກໍເຈົ້າເນາະ ເປັນຮີດຄອງເນາະ ຮີດຄອງ ແມ່ນ ເຂົ້າໄປຕ້ອງຂັງໄວ້ປະມານ 40 ເຖິງວ່າ 45 ນາທີເນາະ ແລ້ວກໍເຈົ້າ ແມ່ນເຕ 3 ມື້ 7 ວັນ ບໍ່ແມ່ນເຕ 3 ມື້ 7 ວັນ ຍັງມີອີກ 3 ມື້ 7 ວັນອີກ ເນາະ ຂັງອີກ ຂັງອີກ ເອົາລູກໃພ້ກໍຫິວເຂົ້າຫິວນ້ຳບໍ່ຊັ້ນກໍ ບໍ່ແມ່ນ ເຈົ້າເວົ້ານີ້ມັນຂັງບໍ່ແມ່ນຫ້ອງ ມັນຢູ່ນີ້ເດ້ ຂັງຢູ່ເຮືອນນີ້ ມັນອີ່ພໍ່ອີ່ແມ່ນະກໍມາຢູ່ປະມານ 3 ມື້ເຖິງ 7 ມື້ເດ້ ແລ້ວກໍໃຄໄປນີ້ບໍ່ເປັນຫຍັງ ອັນນີ້ມັນຮີດຄອງພໍ່ຜູ້ນ້ອຍເຮົາເນາະ ຮີດຄອງຜູ້ນ້ອຍ ຮີດຄອງຜູ້ນ້ອຍນີ້ ມື້ນີ້ໄກໄປ ມື້ນີ້ກັບມື້ນີ້ມັນຂັນມາສອງຄົນເນາະ ເນາະ ວ່າມັນຮີດຄອງມາແຕ່ກີ້ເນາະ ຈຳເປັນຕ້ອງໄດ້ຮັກສາເນາະ ເອົາພໍໄດ້ກໍຢ່າມາ ຕ້ອງໄດ້ເຮັດຕາມຮີດເຮົາເນາະ ຈຶ່ງຖືກຕາມຜີເຮືອນເຮົາເນາະ ເຈົ້າ ຈັກມື້ຈຶ່ງວ່າໝົດ ປະມານ 3 ມື້ນີ້ ເຂົາ ຂັງ ບໍ່ແມ່ນຂັງນີ້ ມາຢູ່ນີ້ເນາະ ຢູ່ນີ້ ມາຢູ່ນີ້ ຢູ່ມັນຜູ້ມີຍາຫັ້ນແຫຼະ ຢູ່ນຳມັນອີ່ພໍ່ອີ່ແມ່ຫັ້ນແຫຼະ. ສາມມື້ແລ້ວກໍໝົດຕາມຮີດຕາມຄອງເນາະ ຕາມເຂົາກຳນົດຮີດຄອງປະເພນີຂອງເຜົ່າເຮົາເນາະ. ຂອບໃຈ ຂອບໃຈທີ່ຖືວ່າຖາມຮີດຖາມຄອງນຳລຸງໃຫຍ່ເພິ່ນໄດ້ ຂອງອັນນ່າ ຮີດຄອງເຜົ່າເນາະ ພໍ່ແມ່ ເຮົາຊື່ໆເນາະ ປູ່ຍ່າຕາຍາຍເຮົາຕັ້ງແຕ່ກີ້ເນາະ. ສາມມື້ນີ້ທຳມະດານີ້ບໍ່ໃຫ້ໄປເຮືອນພໍ່ແມ່ເທື່ອ ເນາະ. ໄປຢູ່ ຢູ່ພຸ້ນມັນບໍ່ ຢູ່ພຸ້ນໄປໄດ້. ເອົາ ສົມມຸດວ່າ ຄືຊຸມື້ນີ້ເຂົາມີເຮືອນຂອງເຂົາຕ່າງຫາກດູຊັ້ນ. ໂອ້ ໂຕນີ້ນີ້ ມີກວ່າເຮົາຕ້ອງຄະລຳກ່ອນ. ຄະລຳກ່ອນ ແຕ່ວ່າມັນພື້ນນີ້ມັນເກືອບໄດ້ໃກ້ໆນີ້ພຸ້ນ ໄດ້. ແລ້ວເພິ່ນກໍເບິ່ງຫຍັງກ່ອນເນາະ. ໄດ້ ເຮົາຕ້ອງຄະລຳໄດ້ຄົບກ່ອນເນາະ ຢູ່ນີ້ກ່ອນ. ຜູ້ມີຫຍັງເບິ່ງກໍໄດ້ ບໍ່ເປັນຫຍັງ. ນີ້ ອັນນີ້ພໍ່ປູ່ເດ້ນີ້ນະ ນີ້ພໍ່ປູ່ນີ້ນະ ນັ່ງຢູ່ນີ້ແຫຼະ. ອັນນີ້ມັນຮີດຄອງຂອງອັນນ່າ ເຜົ່າອັນຜູ້ນ້ອຍເຮົາເນາະ. ຮີດຄອງເຂົາ ມັນຄືແບບອັນນາຍລຸງໃຫຍ່ໃນບ້ານນີ້ແຫຼະ ເປັນແບບນີ້ແຫຼະ ຮີດຄອງມັນນະ. ຕ້ອງ 3 ມື້ 7 ວັນເນາະ ເຂົາວ່າເນາະ. ເຈົ້າ ແຕ່ວ່າສາມມື້ກາຍໄປມັນ 7 ວັນ ແຕ່ວ່າສາມມັນ ສາມມື້ກໍແລ້ວ. ສາມມື້ກໍແລ້ວ. ສາມມື້ກໍແລ້ວ ເອົາຕາມມີຕາມຄອງເຂົາ ບໍ່ໄປເຮັດໃຫ້ໝອງຄອງໃຫ້ອັນນ່າເສົ້າ ເຂົາວ່າເນາະ ເຮັດຕາມຮີດຕາມຄອງເຮົາ. ເອົາ ກໍຈະມີແຕ່ສ່ຳນີ້ລະເດີ. ເອົາ.